ສະບາຍດີເດີພໍ່ແມ່ພີ່ນ້ອງເນາະ ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິເປັນ FC ເນາະ ທັງພາຍໃນ ແລະກະຕ່າງປະເທດເນາະ ທີ່ວ່າກຳລັງຕິດຕາມຮັບຊົມເນາະ. ດຽວເລມອນເລໃຈນີ້ຊິພາໄປເບິ່ງ ເລາະເບິ່ງບັນຍາກາດທົ່ງໄຮ່ທົ່ງນາ ວ່າເປັນຈັ່ງໃດບັນຍາກາດທີ່ເພິ່ນກ່ຽວເຂົ້າ ກຳລັງກ່ຽວເຂົ້າ ແຕ່ວ່າໄປຖ່າຍເອົາຕອນໂຕເພິ່ນກ່ຽວແລ້ວແລ້ວດອກ ບັນຍາກາດເນາະ ຂອງທົ່ງໄຮ່ທົ່ງນາວ່າຊັ້ນຊະ ແຕ່ວ່າເພິ່ນບໍ່ເຫັນເພິ່ນກ່ຽວມື້ນີ້ເນາະ ເພິ່ນໜ້າຊິພັກຜ່ອນເນາະ ກັບເຂົ້າຍັງບໍ່ທັນ ອັນນ່າ ສຸກ ໂຕເພິ່ນສຸກ ໂຕມັນສຸກນະເພິ່ນກ່ຽວແລ້ວ ແຕ່ວ່າຂ້ອຍນະບໍ່ໄດ້ຖ່າຍໃຫ້ເບິ່ງເນາະ. ທຸກຄົນເບິ່ງພຸ້ນ ບັນຍາກາດດີໆເດີ ແລ້ວກະຊິພາໄປເບິ່ງ ອັນນ່າ ຂ້ອຍລ່າມງົວປ່ອຍງົວຢູ່ເບື້ອງນັ້ນສູ່ເຈົ້າ. ວ່າຊິເປັນຈັ່ງໃດກະເນາະ ຊຸມເຈົ້າ. ມື້ນີ້ກະພາພໍ່ແມ່ພີ່ນ້ອງມາເບິ່ງການໄລ່ງົວເນາະ ຫຼັງຈາກທີ່ຂ້ອຍມາແຕ່ວຽກແລ້ວ. ປ່ອຍງົວ ອັນນ່າ ໃຫ້ມັນໄປກິນເນາະ ເພາະວ່າຍາມນີ້ແມ່ນໃກ້ຊິຮອດຍາມເຂົາປ່ອຍງົວແລ້ວ. ໂຕ ທຸກຄົນເບິ່ງ ບັນຍາກາດຍາມນີ້ແມ່ນບັນຍາກາດທີ່ແບບວ່າມ່ວນນະຊຸມເຈົ້າ. ຂ້ອຍບໍ່ມີກັນສັ່ນເນາະ ພະຍາຍາມເອົາມືຈັບແບບໃຫ້ມັນນິ່ງໆສຸດໆ. ໂອ້ ໂຕ ຫຼັງກະມາເກາະກັບໜາມ. ຍ່າງຂຶ້ນອີກ. ງົວກະຊິໄປກິນຢູ່ປ່າແຖວນັ້ນແຫຼະຊຸມເຈົ້າ. ຈັກໜ້ອຍຊິພາໄປເບິ່ງ ເຮົາໄປໄລ່ງົວເນາະຊຸມເຈົ້າ. ດຽວນີ້ຍ່າງເຂົ້າມາໃນເຮືອນກ່ອນເດ້ ເພາະວ່າຍັງມີວຽກໜ້ອຍໜຶ່ງ. ຈັກໜ້ອຍລະຊິພາ ອັນນ່າ ພໍ່ແມ່ພີ່ນ້ອງໄປເບິ່ງໄລ່ງົວ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເດີ FC ມື້ນີ້ພາມາເບິ່ງອັນບັນຍາກາດເຂົ້າທີ່ເພິ່ນກ່ຽວແລ້ວຫັ້ນນະ ຫາກະກ່ຽວແລ້ວປີນີ້ແຫຼະ ປີ 2025 ກ່ຽວແລ້ວໃໝ່ໆໂລດ ກ່ຽວມື້ວານນີ້ເຫັນເພິ່ນກ່ຽວ ກ່ຽວແລ້ວປະມານເຄິ່ງໜຶ່ງ ເພິ່ນກ່ຽວປະມານເຄິ່ງໜຶ່ງເນາະ ເຂົ້າ. ດຽວເຮົາຊິພາທຸກຄົນຍ່າງເຂົ້າໄປປ່າເບື້ອງ ອັນນ່າ ເບື້ອງງົວມັນໄປກິນ. ກຳລັງຫາສຽງງົວຢູ່ເນາະ ພໍ່ແມ່ພີ່ນ້ອງ. ໂຕ ໄປກິນຢູ່ໃສວະ? ຢູ່ພຸ້ນ ໄດ້ເຫັນແຫຼະ ພຸ້ນ ຢູ່ເບື້ອງນັ້ນ. ທ້ອງຟ້າກະຊິປະມານນີ້ແຫຼະຊຸມເຈົ້າ ມີ ເດໆ ບ່ອນມັນກິນ. ດຽວເຮົາຊິຍ່າງໄປ ເຫັນຢູ່ບ່ອນມັນກິນ ເຮົາມາປ່ອຍມັນນະ. ວ່າຊິພາພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີ. ສຳລັບວິດີໂອນີ້ກະຂໍທັກທາຍສະບາຍດີເນາະ ຜູ້ທີ່ເຂົ້າມາຕິດຕາມຮັບຊົມເນາະ ຊ່ອງເລມອນເລໃຈເດ້. ຂ້ອຍໄດ້ຍິນຢູ່ສຽງງົວຂອງຂ້ອຍນະ. ພຸ້ນ ສຸເຈົ້າ ງົວຂ້ອຍແມ່ນຢູ່ເບື້ອງນັ້ນ. ດຽວຂ້ອຍຊິພາພໍ່ແມ່ພີ່ນ້ອງເນາະ ເບິດທຸກຄົນຍ່າງເລາະເບິ່ງເນາະ ບັນຍາກາດໃນລະດູທີ່ວ່າອອກພັນສາແລ້ວ. ບັນຍາກາດໃນຊ່ວງລະດູທີ່ວ່າອອກພັນສາແລ້ວນີ້ແມ່ນບັນຍາກາດຈະປະມານນີ້ແຫຼະສຸເຈົ້າ ເພາະວ່າມັນກຳລັງເລີ່ມເຂົ້າ ອັນນ່າ ປາຍຝົນຕົ້ນໜາວ ແຕ່ວ່າກຳລັງເລີ່ມມີລົມນະ. ຄືບ້ານເຮົານີ້ ຄືຢູ່ລາວເຮົານີ້ກຳລັງເລີ່ມມີລົມ ແລ້ວກະບາງທີ ອັນນ່າ ບາງທີນີ້ຕອນເຊົ້ານີ້ກັບຕອນຄ່ຳໆນີ້ໜາວແລ້ວ. ຄັນແມ່ນຜູ້ໃດມີລູກນ້ອຍນີ້ແມ່ນເຂົາຈະໃຫ້ ອັນ ອາບນ້ຳແຕ່ເວັນແຫຼະ. ຄືຜູ້ໃຫຍ່ຄືຊຸມເຮົານີ້ກະຄ່ຳໆຈັ່ງອາບ. ໂອ້ ຂ້ອຍເຫັນງົວເລີຍ. ໂຕ ໂອ້ ກ້ອງກະຕີງເດ້ຊຸມເຈົ້າເອີຍ. ວ້າວ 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 ບັນຍາກາດ ປາໂຕ ນີ້ ບັນຍາກາດຊຸມເຈົ້າເອີຍ. ເຂົ້າມາໃນ ອັນນ່າ ແຖວນີ້ ບໍລິເວນນີ້ໃບໄມ້ມັນຈະຫຼົ່ນນະ. ປ່າແຖວນີ້ຂ້ອຍກໍຍັງບໍ່ເຄີຍມາຖ່າຍເລີຍເຈົ້າ. ນີ້ເນາະ ປາໂຕ ນີ້ແຫຼະບ່ອນງົວມັນມາກິນ. ຂ້ອຍກໍຍັງບໍ່ເຄີຍມາຖ່າຍໄດ້ຫວ່າງນີ້ເດ້. ຂ້ອຍຫາ ອັນນ່າ ຢາກສັ່ງແນວ ເຂົາເອີ້ນວ່າແນວ ມັນເປັນທັງໄມ້ເຊລຟີ ເປັນທັງຂາຕັ້ງກ້ອງຫັ້ນນະຊຸມເຈົ້າ. ເວລາເຮົາຈັບໄປຖ່າຍກໍສະບາຍ ຂ້ອຍວ່າ. ເດ້ໆ ແນມຫາງົວອັນ ແນມຫາງົວໂຕໃຫຍ່. ເດ້ ຊຸມເຈົ້າເຫັນບໍ່? ງົວສີຂາວນີ້ມັນໃກ້ຊິອອກລູກແລ້ວຊຸມເຈົ້າເອີຍ. ນີ້ ໂຕນັ້ນກໍແມ່ນແມ່ມັນແຫຼະ ໂຕນັ້ນນີ້. ນີ້ໆໆ ເຫັນບໍ່? ຂ້ອຍຊີ້ ຂໍອະນຸຍາດເນາະ ນີ້ ນີ້ໆໆ ໂຕນະ ແດງໆ. ໂຕ ບັນຍາກາດ. ເອົ້າ ຂ້ອຍກໍຊິປະລ່າມໃຫ້ມັນກິນແຖວນີ້ກ່ອນ ແລ້ວຈັກໜ້ອຍແລ້ວຈັ່ງຊິມາໄລ່ເອົາ. ຫຼັງຈາກທີ່ຂ້ອຍປະໃຫ້ງົວມັນເລັມກິນຫຍ້າເນາະ ເພາະວ່າເຮົາມາລ່າມງົວ ຍາມນີ້ກໍກຳລັງເລີ່ມເກັບກ່ຽວນະຊຸມເຈົ້າ ແບບກຳລັງເລີ່ມກ່ຽວເຂົ້າກ່ຽວນ້ຳແດ່. ໃຜທີ່ຍັງທັນ ຍັງກ່ຽວຍັງບໍ່ທັນແລ້ວ. ອັນນີ້ກໍຊິເປັນໜອງປາທີ່ວ່າຢູ່ຂ້າງໆເຮືອນຂ້ອຍເນາະ ອັນ ແຕ່ບໍ່ແມ່ນໜອງປາຂ້ອຍດອກ ເປັນໜອງປາຂອງຄົນອື່ນຊຸມເຈົ້າ ເປັນໜອງປາຂອງເຂົາ ແຕ່ວ່າມັນຢູ່ແດນຕິດກັນ ກວ້າງເຕີບຢູ່. ຂ້ອຍວ່າຊິພາພໍ່ແມ່ພີ່ນ້ອງທຸກຄົນ ອັນນ່າ ໄປເລາະເບິ່ງເຂົ້າເນາະ ທີ່ໄປເລາະເບິ່ງຕໍເຟືອງ ແລ້ວກໍໄປເລາະເບິ່ງເຂົ້າທີ່ກຳລັງຈະກ່ຽວຫັ້ນນະ. ຝາກພໍ່ແມ່ພີ່ນ້ອງທຸກຄົນນີ້ FC ເບິດທຸກຄົນເດີ ບໍ່ວ່າຊິເປັນ FC ພາຍໃນ ແລະ ຕ່າງປະເທດເນາະ ທີ່ເຂົ້າມາຮັບຊົມກະກົດຕິດຕາມໃຫ້ແດ່. ໂຕແດດອີ່ຫຼີຊຸມເຈົ້າເອີຍ ບໍ່ໄດ້ໃສ່ໝວກ ຍັງມີແດດຢູ່ຂອງ 3 ໂມງ. ປີນຂຶ້ນ. ພາຍ່າງໄປເບິ່ງ. ໂຕ ນີ້ແຫຼະ ຂ້າງເຮືອນຂ້ອຍມັນກໍຊິມີອັນໄຮ່ນາເນາະ. ໂຕນີ້ກໍຊິເປັນເຮືອນຂ້ອຍ ເປັນເຮືອນເວລາຕ່ຳ. ຍ່າງພາພໍ່ແມ່ພີ່ນ້ອງນີ້ເລາະເບິ່ງອັນນ່າ ເລາະເບິ່ງແຄມໜອງສະເນາະ ຫຼືວ່າແຄມນ້ຳໜອງ. ນີ້ ຄົນທີ່ແບບໄດ້ອັນ ເຄີຍແບບຕຶກປານີ້ຄັກອີ່ຫຼີເດ້ ນັ່ງງອຢູ່ໃນນີ້ນະ ໃນຄັນໜອງນີ້ ນັ່ງແບບນີ້ນະ ແລ້ວຕຶກປານະ ໃສ່ເບັດນະ ຊຸມເຈົ້າ. ມີກົກໝາກຫຍ້າເດ້ທາງໜ້ານີ້ ເຕັມໝົດແລ້ວສົງນີ້ເນາະ. ເຮົາຍ່າງລົງມາແລ້ວຕອນນີ້ກະ ທຸກຄົນ ບັນຍາກາດງົວນ້ອຍ. ຫາກະກ່ຽວມື້ວານນີ້ເຂົ້າ ເຮົາກະບໍ່ໄດ້ມາຖ່າຍເບິ່ງເນາະ ບາງທີວ່າຊິໄປຖ່າຍນາໝູ່. ບັນຍາກາດ ຊຸມເຈົ້າ ມີນ້ຳສ້າງນຳ. ອັນນີ້ເປັນນ້ຳສ້າງແຕ່ດົນແລ້ວ ຂ້ອຍເຫັນຕັ້ງແຕ່ຂ້ອຍມາຢູ່. ອໍ ນ້ຳຂຶ້ນຫຼາຍອີ່ຫຼີ ເຕັມເລີຍນ້ຳ. ມີງົວນຳຊຸມເຈົ້າ ມັນກິນເຂົ້າ ມັນກິນຕໍເຟືອງນະ. ໂຕ ນີ້ແຫຼະບັນຍາກາດ ອັນນ່າ ທີ່ແບບວ່າໄດ້ວິວເລີຍເດ້ຊຸມເຈົ້າເອີຍ. ນີ້ນະ ຜັກຂະແຍງກໍຍັງຢູ່ ຍັງເຫັນຢູ່ຜັກຂະແຍງນີ້. ເຮືອນລູກຂອງເຈົ້າຂອງນາ ເຮືອນອ້າຍແຫຼມ ລາວຢູ່ກັບເມຍລາວ. ດຽວຊິໄປຖາມລາວເບິ່ງ ລາວເຮັດຫຍັງວະ. ເຮັດຫຍັງອ້າຍແຫຼມ? ຍັງຊິຝັງຫຼັກອັນຍາວລົງໄປບໍ່ນີ້? ເຮັດແຕ່ສ່ຳນີ້ບໍ່? ໂທ້ ເບິ່ງທຸກຄົນ ບໍ່ໄດ້ເອົາເລີຍເດ້. ເອົາໂລດແຫຼະ ຄັນເຈົ້າຢາກກິນ ເປັນຫຍັງດອກ. ພວກມັນຫຼາຍຊື່ ພວກມັນດົກເລີຍ. ບໍ່ ຢ້ານວ່າເຈົ້າຢາກ ຊຸມເຮົາມັນບໍ່ມີເວລາ. ວ້າວ ໂທ້ ທຸກຄົນເບິ່ງ ເຈົ້າຖາກແລ້ວ ເຈົ້າຊິເຮັດອັນ ສອດໄມ້ ເຮັດສອດໄມ້. ຈະພໍເຫັນຕັດໄມ້ຢູ່ພຸ້ນນຳ. ໂອ້ ບັນຍາກາດນີ້ ບັນຍາກາດດີດີ. ກູ້ໄວເນາະເຂົ້າເນາະ. ສຸກແລ້ວເດ້ນີ້ຮະ. ສຸກແລ້ວ ສຸກແລ້ວກະເອົາໄປຕາກ. ໂທ້ ທຸກຄົນ ເຈົ້າຢູ່ເຮືອນຄົນດຽວບໍ່? ນີ້ແຫຼະ ພໍ່ແມ່ພີ່ນ້ອງ FC ເບິດທຸກຄົນ. ບັນຍາກາດຍາມໄຮ່ຍາມນາກະໂຄດມ່ວນເດ້ເນາະ ອ້າຍແຫຼມ. ພາມາເລາະເບິ່ງ ວ່າຢາກຊື້ອັນນ່າຢູ່ ວ່າຢາກໄດ້ໄມນະຊຸມເຈົ້າ. ຜູ້ໃດໃຈດີກໍຊັບພອດແດ່ເດີ ພາເລາະເບິ່ງເນາະ ທົ່ງໄຮ່ທົ່ງນາ. ເບິ່ງ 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 ເບິ່ງ. ນີ້ ນີ້ເຫັນບໍ່? ກົກເຂົ້ານີ້ ອໍ ໂທ້ ໂຄດຄັກອີ່ຫຼີຊຸມເຈົ້າເອີຍ ລົມພັດຫົວເຂົ້າ ໄດ້ບັນຍາກາດເດ້ຊຸມເຈົ້າເອີຍ. ໂອ້ ນີ້ແຫຼະບັນຍາກາດ ແຕ່ວ່າອັນນີ້ມັນເປັນນາແບບແຄມບ້ານນະຊຸມເຈົ້າ ມັນເປັນນາແຄມບ້ານ. ຜູ້ສຽງງູກິນຂຽດບໍ່ນະ ແອກ ແອກ ແອກຢູ່ເດ້. ບັນຍາກາດດີດີເລີຍ. ກາບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ. ສະບາຍດີ ແລະ ສະຫວັດດີເນາະ ເປີດມາອີກເທື່ອນີ້ ວ່າຊິພາຍ່າງເລາະເບິ່ງອັນນ່າ ສວນຜັກຄົນໃກ້ເຮືອນ ສວນຜັກອ້າຍແຫຼມ. ໂອ້ ຍາມນີ້ ຖ່າຍຄລິບໃຫ້ພໍ່ແມ່ພີ່ນ້ອງ FC ເບິ່ງ ລົງຢູທູບ ເປັນຢູທູບເບີ ຖ່າຍສວນຜັກເຈົ້າກ່ອນ. ຜັກງາມເນາະ ໂຕ ເດ້ ໂຕ ຜູ້ ໂອ້ ລາວໄອເດຍລາວຄັກເລີຍຊຸມເຈົ້າເອີຍ ລາວອັນ ເອົາແຍງນີ້ນະ ເຫັນບໍ່? ໂຕ ທຸກຄົນ ມັນເຫຼືອມໆນີ້ກໍຂໍໂທດຂໍອະໄພເນາະ ອັນ ເພິ່ນຊື້ເອົາອັນແຍງສີດຳອັນນີ້ແຫຼະ ມາຂັງເລີຍນະຊຸມເຈົ້າ ມັນສະບາຍເດ້. ເດ້ ເຫັນບໍ່ ລາວເຮັດນະ ໂຄດຄັກເລີຍ. ຜັກງາມຊຸມເຈົ້າ ເບິ່ງ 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 ຊິຖ່າຍໃຫ້ເບິ່ງ. ໂຕ ນີ້ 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 ເດ້ ເດ້ ໂອ້ ຜັກອ້າຍແຫຼມງາມເດີນີ້ ນີ້ໆ ເຫັນບໍ່? ມີຫຼາຍຊະນິດໃດ໋ ຜັກລາວນີ້ ມີທັງຜັກກາດ ຜັກບົ້ງ ນີ້ໆ ຜັກບົ້ງໂຕງາມໆນີ້ ຜັກກາດ ຜັກບົ້ງ ຜັກອັນນ່າ ຜັກສະຫຼັດກໍມີບໍ່ເຈົ້າ? ເດ້ໆ ຜັກສະຫຼັດນີ້ກຳລັງ ໂຕຂຽວໆອ່ອນໆນະ ເຫັນບໍ່ນີ້? ໂຕນັ້ນເປັນຜັກສະຫຼັດເລີຍ ນີ້ໆ ຂຽວໆອ່ອນໆນະ. ໂອ້ ຜັກບົ້ງແດ່ທາງນັ້ນກະ ນີ້ ປ້າ ມາທາງນີ້ກະ ສວນຜັກອ້າຍແຫຼມ ຂ້ອຍກະໜັກເສຍດາຍດິນມັນບໍ່ກວ້າງເດ້ສຸເຈົ້າເອີຍ. ປ້າ ໂຕໂຄດໄດ້ບັນຍາກາດເລີຍ. ບາງທີກະຊິບໍ່ໄດ້ຖ່າຍໜ້າຂ້ອຍເອງໃຫ້ເບິ່ງເນາະ ເພາະວ່າຢາກໃຫ້ເບິ່ງບັນຍາກາດນີ້ແຫຼະຊຸມເຈົ້າ. ເພາະວ່າບັນຍາກາດຍາມນີ້ ຖ້າມື້ໃດມັນວ່າງກວ່ານີ້ແຫຼະ ຊິມາຖ່າຍໃຫ້ເບິ່ງອີກ. ຜູ້ເບິ່ງໄອເດຍຮົ້ວລາວນີ້ຄັກເດ້ ສາມຫຼ່ຽມໂລດ ເຫັນ ໂຄດສະບາຍ. ນີ້ບັນຍາກາດແບບນີ້ນະ ບັນຍາກາດແບບເປັນຮົ່ມແບບນີ້ນີ້ ປູອັນ ຊ່ວງໜອງກໍມີໃກ້ໆນີ້ຊະ ປູສາດ ແລ້ວກໍນັ່ງກິນປີ້ງປາ ຫຼືວ່ານັ່ງກິນອັນນ່າ ນັ່ງກິນອັນ ອີຫຍັງ ນັ່ງກິນຕຳໝາກຂາມ ຫຼືວ່າຕຳໝາກຕ້ອງ ພໍ່ແມ່ພີ່ນ້ອງ. ເດ້ ຜູ້ກົກເຂົ້າລາວທາງນັ້ນ ລາວຍັງບໍ່ໄດ້ກ່ຽວເດ້. ອັນນີ້ກໍຊິມີກົກກ້ວຍນຳເຈົ້າເລີຍ ເປັນຄອກໄກ່ເພິ່ນ ແລ້ວກໍເປັນກົກກ້ວຍ ແລ້ວກໍມີໄກ່ນຳແດ່. ໂຕບັນຍາກາດ ນີ້ແຫຼະຊຸມເຈົ້າ. ບັນຍາກາດທົ່ງໄຮ່ທົ່ງນາຊຸມເຈົ້າເອີຍ ຜູ້ ໂຕ ຖືວ່າງາມຫຼາຍຊຸມເຈົ້າ ງາມ ງາມ ງາມເນາະ. ບາງບ່ອນກໍເຂົ້າມັນບໍ່ຢາກງາມເດ້ຊຸມເຈົ້ານີ້ ຫວ່າງນີ້ນີ້ ເຂົ້ານີ້ບໍ່ຢາກງາມປານໃດຫວ່າງນີ້ ໂດຍສະເພາະແມ່ນແຖວນີ້ນີ້ ໄຄໆແດ່ແຖວນີ້ນີ້ ຂ້ອຍວ່າຊິຍາວລາມໄປຮອດພຸ້ນອີກເດ້ນີ້ ເຫັນບໍ່? ເພິ່ນປູກກໍໜໍ່ໄມ້ນີ້ ມີກໍໜໍ່ໄມ້ອີກໃນຫວ່າງນີ້. ເບິ່ງວ່າເຮົາຊິໝຸ່ນໄປໄດ້ບໍ່ຊຸມເຈົ້າ. ໂຕຄັນເຮົາໝຸ່ນໄປໄດ້ ເຮົາກໍຊິໝຸ່ນໄປລອງເບິ່ງ. ໃກ້ສຸກເບິດແຫຼະຊຸມເຈົ້າ ແຖວນີ້ກໍເນາະ. ອັນນີ້ກໍແມ່ນພາບບັນຍາກາດທີ່ວ່າໃນລະດູເກັບກ່ຽວ ພາບບັນຍາກາດທີ່ວ່າຖ່າຍໃຫ້ພໍ່ແມ່ພີ່ນ້ອງເນາະ ໂດຍສະເພາະແມ່ນພໍ່ແມ່ພີ່ນ້ອງທີ່ຢູ່ຕ່າງປະເທດເນາະ ຢູ່ USA ເນາະ ຫຼືວ່າປະເທດເພື່ອນບ້ານເນາະ ເພິ່ນຢາກຊົມເນາະ ວິຖີຊີວິດເນາະ ແລກປ່ຽນບັນຍາກາດເນາະ ວ່າເປັນຈັ່ງໃດບັນຍາກາດຢູ່ບ້ານເຮົາ. ຂ້ອຍຊິຍ່າງໄປທາງນີ້ແລ້ວກໍອ້ອມຂຶ້ນເມືອເລີຍຊຸມເຈົ້າເອີຍ. ໂຕ ປ່າໂຕນີ້ແຫຼະ ໂຕຂ້ອຍເວົ້າໃນຄລິບນັ້ນນະ ຄລິບໂຕຂ້ອຍໄປລ້ຽງງົວມື້ນັ້ນ ວ່າບໍລິເວນແຖວນີ້ນະ ເຂົາສາມາດຍ່າງເຊິ່ງໄປນີ້ແຫຼະ ແບບໄປອັນນັ້ນນະ ໄປຫາເຫັດຫາຫຍັງເດ້ຊຸມເຈົ້າ. ເດ້ ບັນຍາກາດກົກເຂົ້າກົກນ້ຳ. ເປັນຈັ່ງໃດພໍ່ແມ່ພີ່ນ້ອງເນາະ ໄດ້ຮັບຊົມແລ້ວ ແລ້ວກະຂໍຂອບອົກຂອບໃຈເນາະ ທີ່ວ່າເຂົ້າມາເບິ່ງຄລິບຢູ່ຊ່ອງເດມອນເລໃຈເນາະ. ມີຄວາມຄິດເຫັນຈັ່ງໃດກະໃຫ້ລອງສະແດງຄວາມຄິດເຫັນມາເບິ່ງເນາະເຈົ້າເນາະ. ມື້ນີ້ກະພາເລາະເນາະ ແຕ່ວ່າມື້ຊິພາເລາະ ຄັນມີເວລາຫຼາຍກວ່ານີ້ລະຊິພາເລາະ ຊິພາເລາະທີ່ວ່າໃຫ້ມັນຄັກກວ່ານີ້. ຂ້ອຍວ່າຄັນມີເວລາແລ້ວຂ້ອຍຢາກໄປກ່ຽວເຂົ້າຢູ່ນາໝູ່. ດຽວຊິຖ່າຍໃຫ້ເບິ່ງອັນລົດໄຖແບບລາວໆເດີຊຸມເຈົ້າ. ນີ້ໆໆ ວ້າ ອັນນີ້ແມ່ນລົດໄຖລາວໆບ້ານເຮົາ. ເຮັດຫຍັງໄອ້ເກັດ? ຖ່າຍອັນບັນຍາກາດໃນຍາມນີ້ໃຫ້ FC ອັນພໍ່ແມ່ພີ່ນ້ອງນະໄດ້ເບິ່ງ. ພາະວ່າເພິ່ນຢາກເຫັນເດ້ ເອົາລົງຢູທູບເດ້. ເພິ່ນວ່າລອງແລກປ່ຽນເບິ່ງບັນຍາກາດ ອັນວິຖີຊີວິດຢູ່ລາວກັບຢູ່ໄທ ເພິ່ນຢາກເຫັນ. ເພິ່ນວ່າ ໂອ້ ຍັງບໍ່ໄດ້ກຸ ຢູ່ແຄລິຟໍເນຍນີ້ ເພິ່ນຍັງ ອັນນ່າ ເຈົ້າຍັງບໍ່ໄດ້ກຸຕົວນີ້ເນາະ ມັນຍັງບໍ່ແຫ້ງບໍ? ແຖວເທິງນະແຫ້ງເບິດແລ້ວເນາະ. ໂອ້ ຄັກອີ່ຫຼີວ່າບັນຍາກາດ. ເດ້ແມ່ເຖົ້າເຈົ້າຂອງນາ ຖ່າຍຄລິບແມ່ເຖົ້າ ຖ່າຍຄລິບ ອັນນ່າ ບັນຍາກາດທົ່ງໄຮ່ທົ່ງນາ. ປາໂຕ ຂຽວເນາະ ແຖວນະພັດຄືຢາກອັນນັ້ນເນາະ ຢາກຫ້າວໆເນາະ ບ່ອນນະເນາະ ເປັນບາງບ່ອນເນາະ. ບັນຍາກາດ ງົວ ເບິ່ງພຸ້ນ ສະບາຍເດ້ບັດນີ້ ເພາະວ່າເຮົາ ອັນ ກ່ຽວເຂົ້າກ່ຽວນ້ຳແລ້ວແຫຼະ ເພິ່ນກະຖືວ່າໄດ້ປ່ອຍງົວນະຊຸມເຈົ້າ ຖືວ່າບໍ່ໄດ້ ອັນນ່າ ອັນທີ່ ອັນນີ້ນະ ຂ້ອຍເອົາມືຈັບກ້ອງໂທລະສັບ ຊຸມເຈົ້າເອີຍ ບໍ່ມີກ້ອງອັນແບບແນວກັນສັ່ນ ຫຼືວ່າກ້ອງໂກໂປຣອີ່ຫຍັງຫັ້ນນະ. ໂອ້ ເດ້ໆ ງົວລາວນີ້ ໄດ້ບັນຍາກາດແທ້ໆໄດ໋. ເປັນຄອກງົວເນາະ ເຮັດແບບງ່າຍໆ. ຕົ້ນໄມ້ສອງຕົ້ນນີ້ກໍຊິເອົາອັນນ່າເຮັດເສົາເລີຍ ພວກນີ້ຈະເອົາອັນນ່າກົກໄມ້ນີ້ເຮັດເສົາ ເຮັດເສົາອັນນ່າຄອກງົວ. ທາງນັ້ນແລ້ວກໍຈະຕັດເອົາໄມ້ຢູ່ໃນປ່າ ຊັບພະຍາກອນທີ່ມີເດ້. ຂ້ອຍຍ່າງອ້ອມຂຶ້ນມາ ໂອ້ ໝາກຫຍ້າເຕັມສົງໝົດເລີຍຊຸມເຈົ້າເອີຍ. ໂຕ ພາຍ່າງອ້ອມເບິ່ງ ງົວລາວໆ.